າມາເຖິງຂະໜາດນີ້ແລ້ວ ໄຫວໄໝທຸກຄົນ ໄຫວໄໝ? ໄຫວ ໄຫວໄໝ? ໄຫວ ເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະກະ FC ທຸກໆຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸ້ຍສາວລາວເໜືອ. ຈາກທີ່ວ່າສາວຕຸ້ຍຫ່າງຫາຍກັນໄປເປັນເວລາດົນເລີຍເນາະ ທີ່ວ່າບໍ່ຄ່ອຍມີເວລາອັດຄລິບໃຫ້ພໍ່ແມ່ພີ່ນ້ອງ ແລະກະ FC ທຸກຄົນໄດ້ເບິ່ງ. ເຊິ່ງມື້ນີ້ສາວຕຸ້ຍກໍມີຄລິບວິດີໂອ ທີ່ວ່າຈະພາທຸກຄົນໄປຕິດຕາມສະພາບບັນຍາກາດທີ່ວ່າເກີດໄພພິບັດນ້ຳຖ້ວມຢູ່ໃນພື້ນທີ່ຈັງຫວັດນ່ານ ອຳເພີປົວເນາະ ທີ່ວ່າເຫດການເກີດຂຶ້ນເລີ່ມຕັ້ງແຕ່ມື້ວັນທີ 19 ສິງຫາຜ່ານມານີ້ເນາະ ແລະ ຕອນນີ້ທີ່ສາວຕຸ້ຍກຳລັງອັດຄລິບວິດີໂອຢູ່ກໍເປັນມື້ວັນເສົາເນາະ ວັນທີ 22 ສິງຫາ ຜ່ານມາໄດ້ 2-3 ວັນນີ້ເນາະ. ແລະ ສາວຕຸ້ຍຈະພາທຸກໆຄົນໄປຕິດຕາມຮັບຊົມສະຖານະການໂຕຈິງທີ່ວ່າເກີດໄພພິບັດນ້ຳຖ້ວມຢູ່ໃນວັນທີ 19 ຄັ້ງນີ້ເນາະ ວ່າຕົວຈິງແລ້ວມັນເປັນແນວໃດ. ດຽວສາວຕຸ້ຍຈະພາທຸກຄົນໄປຕິດຕາມຮັບຊົມພ້ອມໆກັນເລີຍ. ແຕ່ວ່າກ່ອນຈະໄປຮັບຊົມ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆຂອງສາວຕຸ້ຍນີ້ ເຕີບໃຫຍ່ຂະຫຍາຍຕົວໄປໄດ້ຫຼາຍກວ່ານີ້ເນາະ. ເຮົາມາຕິດຕາມຮັບຊົມພ້ອມໆກັນເລີຍ. ແລະ ໂຕນີ້ເນາະ ກໍເປັນພື້ນທີ່ໂຕຈິງທີ່ວ່າທີມງານຂອງຄຸນກັນເນາະ ກັນຈອມພະລັງ ທີ່ວ່າເພິ່ນພາທີມງານໄປລົງພື້ນທີ່ຊ່ອຍເຫຼືອພໍ່ແມ່ປະຊາຊົນຢູ່ໃນເຂດທີ່ວ່າເກີດໄພພິບັດນ້ຳຖ້ວມເນາະ ພີ່ນ້ອງເນາະ. ສະຖານະການກໍຊິເປັນປະມານນີ້ເນາະ ອາດຈະມີການພົບຄວາມຫຍຸ້ງຍາກແດ່ ເນື່ອງຈາກວ່ານ້ຳປ່າໄຫຼລົງມານີ້ແມ່ນແຮງ ແລ້ວກໍມາແບບກະທັນຫັນ ແບບທີ່ເຮົາບໍ່ທັນໄດ້ຕັ້ງໂຕເນາະ ພີ່ນ້ອງເນາະ. ກໍເລີຍມີແບບຂີ້ເຫຍື້ອບໍ ຂອນໄມ້ ແລ້ວກະນ້ຳຂຸນ ແລ້ວກະເສດຂີ້ເຫຍື້ອອີ່ຫຍັງຕ່າງໆ ທີ່ແບບບໍ່ເພິ່ງປະສົງອອກມາພ້ອມກັນນຳ. ຈຶ່ງເຮັດໃຫ້ທີມງານຕ່າງໆທີ່ລົງເຂົ້າໄປຊ່ອຍເຫຼືອຢູ່ໃນພື້ນທີ່ພົບຄວາມຫຍຸ້ງຍາກຫຼາຍສົມຄວນ ແລະ ນີ້ເນາະ ກໍເປັນພາບບັນຍາກາດທີ່ວ່າພໍ່ແມ່ປະຊາຊົນຢູ່ໃນເຂດນັ້ນ ຂົງເຂດນັ້ນ ເປີດປະຕູອອກມາ ແລ້ວກໍເຫັນນ້ຳທະລັກເຂົ້າມາຢູ່ໃນເຮືອນໂດຍທີ່ບໍ່ທັນໄດ້ຕັ້ງຕົວເລີຍ ພີ່ນ້ອງເຫັນບໍ່ ສະຖານະການເປັນຕາອີດູອີດູເນາະ ບໍ່ທັນຕັ້ງຕົວ ບໍ່ທັນກຽມເຂົ້າຂອງເລີຍ. ແລ້ວກໍນີ້ກໍຄືພາບບັນຍາກາດຂອງຄົນທີ່ວ່າຢູ່ໃນເຮືອນເນາະ ທີ່ແບບນ້ຳທະລັກເຂົ້າມາຫັ້ນນະ. ນີ້ເຫັນບໍ່ ອັນນີ້ຄືຄຸນລຸງເພິ່ນກະບໍ່ມີທາງໄປເລີຍເນາະ ກໍເລີຍນັ່ງຢູ່ຫັ້ນເບິ່ງສະຖານະການນ້ຳຖ້ວມ ແລ້ວກະຟ້າວຂຶ້ນໄປຢູ່ເທິງ. ເຫັນບໍ່ ອັນນີ້ເປັນບ້ານໄມ້ຫຼັງ ໂອ້ ສວຍງາມມາກເລີຍ. ອັນນີ້ຄືແບບບ້ານຫຼັງງາມໆເນາະ ແຕ່ວ່າເຫັນບໍ່ພີ່ນ້ອງ ໂອ້ ສະພາບແບບນີ້ຄືແບບບໍ່ມີຜູ້ໃດຄິດຢາກຈະເອົາຫຍັງເລີຍເນາະ ເອົາຊີວິດຕົວເອງໄວ້ກ່ອນ. ນີ້ ໂຕນີ້ກໍຄືລົດເນາະ ໂອ້ໂຫ ແບບລົດໃໝ່ໆດີໆຢູ່ເລີຍເນາະ ຖືກນ້ຳປ່ານີ້ພັດໄຫຼອອກໄປໄກເລີຍ. ບໍ່ຮູ້ວ່າຄົນຢູ່ໃນລົດນີ້ປອດໄພບໍ່ ຫຼືເປັນຈັ່ງໃດເນາະ ກໍຂໍໃຫ້ປອດໄພເດີເນາະ. ແລະ ອັນນີ້ກໍຄື ໂອ້ໂຫ ເຫັນບໍ່ ນ້ຳປ່າໄຫຼເຂົ້າມານີ້ ຄືແບບມາແຮງສຸດເລີຍພີ່ນ້ອງນີ້ ມາແຮງຂະໜາດ ແລ້ວກໍບໍ່ທັນໄດ້ຕັ້ງຕົວເນາະ ເຮັດໃຫ້ເຮືອນຊານບ້ານຊ່ອງຫຼາຍໆຫຼັງນີ້ໄປເລີຍພີ່ນ້ອງເອີຍ. ໂອ້ ເປັນຕາອີດູອີດູເນາະພີ່ນ້ອງ ເຫັນບໍ່ ເຮືອນສອງຊັ້ນກໍໃກ້ຊິຖ້ວມໄປຮອດແລ້ວເນາະ. ເຮືອນຊັ້ນດຽວນີ້ຖືວ່າບໍ່ລອດກັນເລີຍ ນ້ຳພັດໄຫຼໄປເລີຍ ນ້ຳຖ້ວມເຮືອນນີ້ ເຮືອນຫຼັງບັກງາມພີ່ນ້ອງເອີຍ. ນ້ຳແຮງຂະໜາດນີ້ເນາະ. ນີ້ເຮືອນສອງຊັ້ນກໍນ້ຳກໍຊິຖ້ວມຊັ້ນທີໜຶ່ງໄປແລ້ວ ຍັງແຕ່ຊັ້ນທີສອງພີ່ນ້ອງ. ສະພາບບັນຍາກາດກໍຄື ໂອ້ໂຫ ອີດູພໍ່ແມ່ປະຊາຊົນເນາະ. ນີ້ ອັນນີ້ຄືນ້ຳແມ່ນ້ຳເນາະ ທີ່ແບບນ້ຳປ່າໄຫຼເຂົ້າມາຫັ້ນນະ ໃກ້ຊິຖ້ວມຂົວແລ້ວພີ່ນ້ອງເອີຍ. ມາລຸ້ນກັນວ່າຂົວມັນຊິຫັກບໍ່ນໍນີ້ນະ. ກໍໂຊກດີເນາະ ຖືວ່າບໍ່ເປັນຫຍັງ. ແບບນີ້ຄືທົ່ງໄຮ່ທົ່ງນາຂອງພີ່ນ້ອງປະຊາຊົນທາງຈັງຫວັດນ່ານນີ້ ບໍ່ແມ່ນມັນຊິລົງໄປເບິດແລ້ວບໍ່ພີ່ນ້ອງເນາະ. ນ້ຳຄື ໂອ້ ກວ້າງໃຫຍ່ເລີຍ. ນີ້ຂອນໄມ້ຂອນອີ່ຫຍັງກໍໄຫຼມາເບິດພີ່ນ້ອງເອີຍ. ເບິ່ງແລ້ວກໍຫົດຫູ່ໃຈເດ້ເນາະ. ບໍ່ຮູ້ຈະຊ່ອຍກັນຈັ່ງໃດເນາະພີ່ນ້ອງເນາະ. ໂຕນີ້ກະເປັນການຖ່າຍມຸມສູງເນາະ. ນີ້ ອັນນີ້ຄືກຳລັງຈະທະລັກເຂົ້າມາແລ້ວ ເສັ້ນທາງຂາດໄປແລ້ວພີ່ນ້ອງ ເສັ້ນນີ້ເນາະ. ເຫັນບໍ່? ໂອ້ ນ້ຳໄຫຼແຮງ ເສົາໄຟຟ້າກໍລົ້ມລົງໄປແລ້ວ. ໂອ້ ຄວາມແຮງຂອງນ້ຳເນາະ. ເຫັນບໍ່ພີ່ນ້ອງເອີຍເນາະ ອີຊິດູເດ້ເນາະ ຊິດູພໍ່ແມ່ພີ່ນ້ອງປະຊາຊົນເດ້ເນາະ. ນີ້ເຫັນບໍ່ ສະພາບບັດນີ້ນະ ຂອນໄມ້ ລົດລາງພາຫະນະ ທຸກສິ່ງທຸກຢ່າງນີ້ຄືຖືກນ້ຳພັດໄຫຼມາ ໄຫຼມາແລ້ວກໍມາຄ້ອນຢູ່ບ່ອນດຽວກັນເນາະ. ຫຼັງຈາກທີ່ວ່ານ້ຳພັດລົງມາແລ້ວກໍເຊົາແລ້ວ ອັນນີ້ກໍຄືອີກໜຶ່ງພາບບັນຍາກາດສະຖານທີ່ເກົ່າເນາະ ແຕ່ວ່າຕອນນ້ຳນີ້ມາໃໝ່ ເຫັນບໍ່ພີ່ນ້ອງ? ໂອ້ ລົດໃຫຍ່ພີ່ນ້ອງ ໄຫຼເຂົ້າມາທັ່ງກັບເສົາໄຟຟ້າ. ໂອ້ ເສົາໄຟຟ້າອຽງເລີຍພີ່ນ້ອງເອີຍ. ໂອ້ ອັນຕະລາຍສຸດພີ່ນ້ອງເອີຍເນາະ ອີດູເດ້ເນາະ. ໂອ້ ນ້ຳປ່າໄຫຼຊ່ຽວແຮງມາກ. ໂອ້ ເກືອນໄປເລີຍດິນນະ. ນີ້ເຫັນບໍ່? ເປັນຈັ່ງໃດກໍສູ້ໆເດີພີ່ນ້ອງທາງຈັງຫວັດນ່ານເດີ ອຳເພີປົວເດີ. ນີ້ ອັນນີ້ຄືຖະໜົນຫົນທາງເນາະ ຖືກນ້ຳ ໂອ້ ພັດໄຫຼໄປເລີຍ. ເຈົ້າໜ້າທີ່ຕຳຫຼວດມາຊ່ອຍພໍ່ແມ່ພີ່ນ້ອງປະຊາຊົນທີ່ຢູ່ແຖວນີ້ເນາະ. ໂອ້ ເນາະ ແບບຄວາມແຮງຂອງນ້ຳນີ້ເນາະ ສາວຕຸ້ຍນີ້ຢ້ານເໜືອສິ່ງໃດ ຢ້ານກວ່າເສືອສິງ ຢ້ານກວ່າໂຕຜີໂຕຫຍັງເນາະ ກໍຄືແມ່ນ້ຳນີ້ແຫຼະເນາະພີ່ນ້ອງເນາະ. ເຮົາບໍ່ຮູ້ ບໍ່ທັນຕັ້ງຕົວ ຫຼືບໍ່ທັນໄດ້ເກັບເຂົ້າຂອງອີ່ຫຍັງໄປເລີຍ ແບບມັນຈະມາໃນເວລາໃດກໍໄດ້ຫັ້ນນະ ທີ່ວ່າເຮົາຍັງບໍ່ທັນຮູ້ເດ້ເນາະພີ່ນ້ອງເນາະ. ຄືອັນອື່ນໆນີ້ກໍຄືເຮົາກໍຍັງມີການກຽມຕົວ ຫຼືວ່າຮູ້ໄປນຳ. ໂອ້ ອັນນີ້ຄື ໂອ້ ພີ່ນ້ອງ ອັນນີ້ຄືເຮືອນ ດິນເຮືອນເນາະ ຢູ່ໃກ້ນ້ຳບໍ່ພີ່ນ້ອງເນາະ ເກືອນລົງໄປເລີຍ. ສູ້ໆເດີພີ່ນ້ອງເດີ ພີ່ນ້ອງທາງພຸ້ນເດີ. ນີ້ສະຖານະການ ກໍຕິດຕາມຮັບຊົມໄປນຳກັນ. ອັນນີ້ຄືສະພາບນ້ຳທະລັກເຂົ້າມາເນາະ ແລ້ວກໍເຮັດໃຫ້ເຂົ້າຂອງເຄື່ອງໃຊ້ຂີ້ເຫຍື້ອຕ່າງໆ ໄຫຼມາຖ້ວມມາລວມນີ້ ເປັນໂຕະເປັນຕາງກໍໄຫຼມາພີ່ນ້ອງ. ກ່ອນທີ່ເຮົາຈະຫາເງິນຫາຄຳມາໄດ້ 1 ກີບ 1 ບາດ ເພື່ອມາຕໍ່ຍອດ ຫຼືວ່າເພື່ອມາໃຊ້ໃນຊີວິດປະຈຳວັນນີ້ ຄືມັນບໍ່ໄດ້ແມ່ນເລື່ອງງ່າຍເນາະ. ອັນນີ້ຄືຄຸນປ້າເນາະ ເຈົ້າໜ້າທີ່ ພີ່ໆທະຫານບໍພີ່ນ້ອງ ພີ່ທະຫານເນາະ ຫຼືວ່າເຈົ້າໜ້າທີ່ເພິ່ນກຳລັງຊ່ອຍຄຸນປ້າເນາະ ໃສ່ເສື້ອຊູຊີບໃຫ້ເພິ່ນ. ຄຸນປ້າບໍ ຄຸນລຸງບໍ? ໂອ້ ຄຸນຍາຍ ກຳລັງຊ່ອຍຄຸນຍາຍເນາະ. ອັນນີ້ກໍຄືສະພາບນ້ຳທີ່ລົດລົງໜ້ອຍໜຶ່ງແລ້ວເນາະ ແລ້ວກໍເປັນພາບການສັນຈອນໄປໆມາໆເນາະ ເພາະວ່າເຖິງນ້ຳຈະຖ້ວມ ເຮົາກໍຕ້ອງໃຊ້ຊີວິດຢູ່ຕໍ່ແມ່ນບໍ່ພີ່ນ້ອງເນາະ. ເຮົາກໍຈຳເປັນຕ້ອງໄດ້ໄປໄດ້ມາເພື່ອຫາຢູ່ຫາກິນເນາະ. ອັນນີ້ຄື ໂອ້ ລົດໜຶ່ງຄັນ ສອງຄັນ ສະພາບລົດທີ່ບໍ່ໄຫຼເນາະ. ແຖວນີ້ກໍຄືນ້ຳບໍ່ຊ່ຽວເນາະ ນ້ຳບໍ່ໄຫຼແຮງ ລົດກໍຍັງບໍ່ທັນໄປ ຍັງຄ້າງຢູ່ບ່ອນເກົ່າ ແຕ່ວ່າເຮົາຕ້ອງໄດ້ທຳການສ້ອມແປງນີ້ຢ່າງໜັກໜ່ວງເດີພີ່ນ້ອງເນາະ. ນ້ຳກໍຍັງແຮງຄືເກົ່າເນາະ. ອັນນີ້ຄືຫຼັກໄຟຟ້າ ດິນເຈື່ອນທະລຸລົງໄປເລີຍ. ໂອ້ ພີ່ນ້ອງເອີຍເນາະ. ອັນນີ້ກໍຄືລົດມາຄ້າງຢູ່ຕົ້ນໄມ້ ຖືວ່າເສຍຫາຍໜັກເລີຍເນາະພີ່ນ້ອງເນາະ. ກ່ອນທີ່ຊິຫາມາໄດ້ລົດຄັນໜຶ່ງນີ້ ໃຊ້ເວລາ 4-5 ປີ 10 ປີ 20 ປີ ບາງຄົນກໍຍັງບໍ່ທັນມີ ຄືສາວຕຸ້ຍເອງນີ້ກໍຄືບໍ່ທັນມີນີ້. ນີ້ນ້ຳຊ່ຽວແຮງມາກ ລົດ ໂອ້ ລົດຂຶ້ນມາໄດ້ບໍ່ ໄດ້ບໍ່ພີ່ນ້ອງ? ໂອ້ ໂອ້ ບໍ່ໄດ້ເນາະ ມັນຄືມັນແຮງເກີນໄປ. ອັນນີ້ກໍສະພາບເຮືອນຊານບ້ານຊ່ອງພໍ່ແມ່ປະຊາຊົນຢູ່ຈັງຫວັດນ່ານເນາະ ກໍຖືວ່າເສຍຫາຍຫຼາຍເຕີບ ນ້ຳກໍທະລັກເຂົ້າມາບໍ່ຢຸດບໍ່ເຊົາພີ່ນ້ອງເນາະ. ຖືວ່າຜູ້ທີ່ມີເຮືອນສູງກໍຖືວ່າລອດໄປຊັ້ນສອງເນາະ ແຕ່ວ່າຜູ້ທີ່ວ່າເຮືອນຕ່ຳກໍເສຍສະຫຼະໄປເນາະ. ເຖິງບໍ່ຢາກເສຍສະຫຼະກໍຈຳເປັນ ເພາະວ່າມັນເຂົ້າມາແລ້ວເດ້ພີ່ນ້ອງເນາະ. ເຮົາຕ້ອງເກັບຊີວິດຕົວເອງໄວ້ກ່ອນເນາະພີ່ນ້ອງເນາະ. ໂອ້ ຄວາມແຮງຂອງນ້ຳ ມວນນ້ຳມະຫາສານນີ້. ໂອ້ ໄຟຟ້າດັບເລີຍບາດນີ້. ຄືຜູ້ທີ່ຖ່າຍຄລິບກໍຄືກຳລັງຂຶ້ນຢູ່ທີ່ຫຼັງຄາບ້ານເດີ ຂຶ້ນຢູ່ທີ່ຫຼັງຄາບ້ານ ແລ້ວກໍຖ່າຍຮູບເກັບພາບບັນຍາກາດໃຫ້ເບິ່ງເນາະ ໃຫ້ຜູ້ຊົມໄດ້ເບິ່ງກັນເນາະ. ໂທ້ໆໆ ພີ່ນ້ອງເອີຍ ບໍ່ຢາກປາດຖະໜາ ອັນນີ້ຮູບພາບບັນຍາກາດເນາະ ຕອນທີ່ນ້ຳລົງມາກຳລັງເກັບໄດ້ຖ່າຍ. ໂຕນີ້ກໍຄື ໂອ້ ລົດກະບະກຳລັງຈະຂ້າມນ້ຳ ນ້ຳແຮງມາກເລີຍ ຂ້າມໄດ້ບໍ່ນໍນີ້ນາ? ເພິ່ນຊິໄປໃສນໍ ນ້ຳຊ່ຽວແຮງຂະໜາດນີ້ກໍ ໂອ້ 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 ນີ້ ໂອ້ ພີ່ນ້ອງ ມັນຊິໄປໄດ້ບໍ່ນໍນີ້ນະ ມາລຸ້ນກັນເນາະ. ໂອ້ ຖ້າເປັນໄປໄດ້ເນາະ ສາວຕຸ້ຍວ່າບໍ່ຕ້ອງສ່ຽງດີກວ່າເນາະ ບໍ່ໄປກໍໄດ້ເນາະ ເຖິງຈະເປັນຫ່ວງອີ່ຫຍັງທາງພຸ້ນກໍແລ້ວແຕ່ ເກັບຊີວິດຂອງຕົວເອງໄວ້ກ່ອນພີ່ນ້ອງ. ໂອ້ ນີ້ເຫັນບໍ່ ຈະໄປໄດ້ບໍ່ນີ້ນະ ມັນເປັນປາເດ້ນີ້ນະ. ໂອ້ ໄດ້ໄໝ ໄດ້ໄໝ. ໂອ້ ຄວາມແຮງຂອງນ້ຳນະ ບໍ່ໃຫ້ວ່າເລີຍນີ້. ຂໍໃຫ້ລອດປອດໄພເດີພີ່ນ້ອງ. ໃກ້ແລ້ວ ໃກ້ແລ້ວ ໃກ້ຈະໄປເຖິງເສັ້ນໄຊແລ້ວ. ອໍ ໄປໄດ້ແບບວືດວິດເລີຍພີ່ນ້ອງເນາະ ວືດວິດມາກໆເລີຍ. ກໍຄືລົດມັນເບົາຫັ້ນນະເນາະພີ່ນ້ອງເນາະ. ໂອ້ ໂອ້ ບໍ່ລອດພີ່ນ້ອງ ມັນບໍ່ລອດເລີຍ ລົດຕົກແລ້ວ. ໂອ້ ນ້ຳໄຫຼໄປແລ້ວ ທຳໄງດີທີນີ້? ໂອ້ ໄປຊ່ວຍເຂົາໄວ້ພີ່ນ້ອງເອີຍ ມັນລົງໄປແລ້ວຫັ້ນນະ. ໂອ້ຍເນາະ ອັນນີ້ກໍຄືສະພາບບັນຍາກາດຫຼັງນ້ຳລົດໜ້ອຍໜຶ່ງເນາະ ລົດລົງໜ້ອຍໜຶ່ງ ແຕ່ວ່າຍັງບໍ່ທັນລົດຫຼາຍເທື່ອ ຍັງບໍ່ທັນແຫ້ງເນາະ. ກໍຜູ້ຄົນກໍໃຊ້ຖະໜົນສັນຈອນໄປມາເນາະ ເພື່ອທຳມາຫາກິນ ເພື່ອເຮັດກິດຈະວັດປະຈຳວັນຂອງຕົນເອງໃຫ້ສຳເລັດເສັດສິ້ນໃນແຕ່ລະມື້ແຕ່ລະວັນເນາະພີ່ນ້ອງເນາະ. ນ້ຳກໍຖືວ່າຍັງຂຸ່ນ ຍັງໄຫຼແຮງຢູ່ເນາະ. ໂອ້ ນີ້ເຫັນບໍ່ ຂົວກໍຫັກໄປນີ້ ບ່ອນຂັ້ນຮາວນັ້ນຫັ້ນນະ. ປະຊາຊົນເພິ່ນເອົາເຊືອກມາມັດເນາະ ເພື່ອຈັບແລ້ວກໍຍ່າງໄປ. ໂອ້ ນ້ຳແຮງຂະໜາດເລີຍເນາະ. ເອົາ ສູ້ໆເດີພີ່ນ້ອງທາງພຸ້ນເດີເນາະ. ຢູ່ທາງບ້ານສາວຕຸ້ຍກໍບໍ່ຕ່າງຫຍັງກັນເນາະ ຝົນຕົກແຕ່ກໍບໍ່ໄດ້ໜັກຂະໜາດນີ້ເນາະ. ຊ່ວງທິດແລ້ວນີ້ເນາະ. ໂອ້ ສຸດຍອດເລີຍ ເກັ່ງຈັງເລີຍ. ອັນນີ້ກໍຄືຂຶ້ນດອຍເນາະ. ໂອ້ ນ້ຳແຮງຂະໜາດ ບໍ່ໄປກໍບໍ່ໄດ້ເນາະ ຕ້ອງໄດ້ໄປ ຈຳເປັນຕ້ອງໄດ້ໄປເນາະ. ທຸກໆຄົນລ້ວນແຕ່ມີຈຸດໝາຍປາຍທາງຢູ່ແລ້ວ. ຂໍໃຫ້ຮອດປອດໄພເດີ. ພໍດີໄປຮອດແລ້ວເນາະ ໄປຮອດຝັ່ງແລ້ວເນາະ. ມີເຈົ້າໜ້າທີ່ ທີມງານທະຫານ ພີ່ໆທະຫານເນາະ ທີ່ວ່າລົງພື້ນທີ່ເນາະ ໃຫ້ການຊ່ວຍເຫຼືອພໍ່ແມ່ພີ່ນ້ອງເນາະ. ອັນນີ້ກໍເປັນພາບບັນຍາກາດເຫດການນ້ຳຖ້ວມຢູ່ທີ່ຈັງຫວັດນ່ານ ອຳເພີປົວເນາະ. ສະພາບກໍປະມານນີ້ເລີຍ. ໂອ້ ຫຼັງນ້ຳລົດລົງນີ້ຖືວ່າ ໂອ້ ອັນຕະລາຍເລີຍ. ສະພາບບ້ານເຮືອນວັດວາອາຮາມນີ້ໄປຫຼາຍເລີຍເນາະ, ແຕ່ວ່າເຮົາກໍເອົາໃຈຊ່ອຍເດີ ສູ້ໆເດີເນາະ. ຂໍໃຫ້ມ້ຽນມັດເຂົ້າຂອງອີ່ຫຍັງຕ່າງໆນີ້ແມ່ນສຳເລັດແບບປອດໄພ ແລ້ວກະຂໍສົ່ງກຳລັງໃຈໃຫ້ພີ່ນ້ອງທາງພຸ້ນປອດໄພທຸກຄົນເດີ. ອັນນີ້ຄືນ້ຳບໍ່ຄ່ອຍແຮງແລ້ວເນາະ, ນ້ຳລົດລົງບ້າງແລ້ວ. ເນີ້ຍ ສະພາບຖະໜົນຫຼັງນ້ຳລົດກໍປະມານນີ້ເນາະ. ໂອ້ ຕຶກສອງສາມຊັ້ນ ສີ່ຊັ້ນກໍເກືອບຖ້ວມແມ້ພີ່ນ້ອງ. ຊັ້ນທີໜຶ່ງນີ້ໄປເລີຍເນາະພີ່ນ້ອງ, ຖ້ວມໄປເລີຍ. ໂອ້ ຄຸນຍາຍເພິ່ນກໍກຳລັງທຳຄວາມສະອາດບ້ານຫຼັງຝົນ ຫຼັງນ້ຳລົດລົງເນາະ. ປະມານນີ້ນະຄະ ສູ້ໆເດີຄຸນຕາຄຸນຍາຍ ສອງຄົນເພິ່ນກຳລັງເຮັດເນາະ. ຝາກເປັນກຳລັງໃຈໃຫ້ທາງໄກເດີ. ອັນນີ້ກໍຄືລົດເນາະ, ຫຼັງສະພາບບ້ານ ຫຼັງນ້ຳລົດກໍຄື ລົດນີ້ແມ່ນມາຄ້າງຢູ່ພີ້ເນາະ, ບໍ່ແນ່ໃຈວ່າເປັນຂອງເຈົ້າຂອງບ້ານ ຫຼືວ່າເປັນບ່ອນອື່ນໄຫຼມາເນາະ. ເມື່ອເກີດເຫດການແບບນີ້ຂຶ້ນ ກໍຂໍໃຫ້ທຸກຄົນໄປມາປອດໄພ, ທ່ຽວຖະໜົນຫົນທາງດ້ວຍຄວາມປອດໄພ ແລ້ວກະດ້ວຍຄວາມລະມັດລະວັງ ແລະ ມີສະຕິໃນການໃຊ້ຊີວິດປະຈຳວັນນີ້ຕະຫຼອດເວລາ, ໂດຍສະເພາະກໍຄືຊ່ວງລະດູຝົນ, ເຮົາບໍ່ຮູ້ວ່ານ້ຳປາຈະໄຫຼມາແບບໃດ, ຝົນຈະຕົກໃນເວລາໃດ, ພາຍຸຈະມາໃນຊ່ວງໃດເນາະ. ເພາະສະນັ້ນກໍຂໍໃຫ້ໃຊ້ຊີວິດແບບມີສະຕິເນາະ, ຂໍໃຫ້ລະມັດລະວັງ ໂດຍສະເພາະທີ່ຜູ້ຄົນທີ່ຢູ່ໃກ້ແມ່ນ້ຳເນາະ, ກໍຂໍໃຫ້ກຽມຂ້າວກຽມຂອງໄວ້ ກັນໄວ້ໃນສະຖານະການເຫດການແບບນີ້ທີ່ຈະເກີດຂຶ້ນ, ເພາະວ່າເຮົາບໍ່ຮູ້ວ່າມັນຊິເກີດຂຶ້ນຍາມໃດ. ສຳລັບ EP ນີ້ເນາະ ສາວຕຸ້ຍຈະຂໍຈົບຄລິບໄວ້ພຽງສ່ຳນີ້. ຝາກເປັນກຳລັງໃຈໃຫ້ພີ່ນ້ອງປະຊາຊົນຄົນໄທເດີ ສູ້ໆເດີເນາະ, ແລ້ວກະຢ່າລືມຝາກກົດຕິດຕາມໄວ້ເນາະ. ດຽວສາວຕຸ້ຍຈະມາຕໍ່ EP 2 ວ່າຫຼັງຈາກທີ່ວ່າເກີດເຫດການແບບນີ້ເນາະ ຄົນໄທຫຼາຍຄົນນີ້ຈະເຮັດແບບໃດ ຈະຊ່ອຍກັນແນວໃດເນາະ. ດຽວຈະພາມາຊົມບັນຍາກາດຄັກໆຢູ່ໃນພາບເຫດການ ຫຼືວ່າ EP ຕໍ່ໄປກໍຄື EP ທີ 2 ເນາະ. ສາວຕຸ້ຍຈະບໍ່ເຮັດໃຫ້ທຸກຄົນຜິດຫວັງເນາະ. ຫວັງວ່າທຸກຄົນຈະມັກຄລິບນີ້ຂອງສາວຕຸ້ຍ. ສຳລັບຄລິບວິດີໂອນີ້ຂໍຕົວລາໄປພຽງສ່ຳນີ້. ພົບກັນໃໝ່ໃນຄລິບໜ້າຈ້າ. ສະບາຍດີ. ສະຫວັດດີຄ່ະ.